ຂ້ອຍຊິມາຕໍ່ເປັນຄລິບທີສອງ ເປັນ EP ທີສອງ ສອນລົງມັອດຂອງ MLBB ເນາະ. ເຊິ່ງມີຄົນໜຶ່ງເພິ່ນວ່າ ຂອງຂ້ອຍຄືບໍ່ໄດ້ ຄືກັນແຕ່ຄືບໍ່ໄດ້ ແຕ່ມາເບິ່ງຄລິບນີ້ ຂ້ອຍຊິສອນໃຫ້ເຂົ້າໃຈໃນຄລິບນີ້ເລີຍ. ເລີ່ມເລີຍເນາະ. ເຂົ້າໄປໃນແອັບຄືເກົ່າຫັ້ນລະ ຊິຊູກຸຄືເກົ່າຫັ້ນລະ. ເຂົ້າໄປ ກົດຈັບຄູ່ ຢ່າລືມເດີ ໄວຟາຍ ໄວຟາຍຕ້ອງໄດ້ເຊື່ອມ. ເຂົ້າໄປຕົວເລືອກສຳລັບນັກພັດທະນາແອັບ ເລື່ອນລົງມາ ແກ້ໄຂຂໍ້ບົກຜ່ອງ USB ຕ້ອງໄດ້ເປີດ. ສຳຄັນແມ່ນໄວຟາຍ ໄວຟາຍມີເນັດ ບໍ່ມີເນັດກໍໄດ້. ສອງ ADB ນີ້ກໍຕ້ອງໄດ້ເປີດ. ເປີດ ADB ແລ້ວ ເລື່ອນລົງໃຕ້ສຸດ ເລື່ອນລົງໃຕ້ສຸດ. ອັນນີ້ປິດການໃຊ້ງານເຝົ້າລະວັງການອະນຸຍາດນີ້ ເປີດ ເປີດແລ້ວຖືວ່າເປັນການສຳເລັດ. ອອກມາ ອອກອີກເທື່ອໜຶ່ງ ປັບ ເລີ່ມ ບາດນີ້ມາເລີ່ມເຮັດຕາມຂັ້ນຕອນນີ້ໄດ້ແນ່ນອນ. ນີ້ ຮອດຂັ້ນຕອນນີ້ຖືວ່າເປັນການສຳເລັດເນາະ. ເຮົາມາອອກຈາກແອັບ ອອກຈາກແອັບນີ້ ມາເຂົ້າແອັບຕົວນີ້ ເຂົ້າໄປເລີຍ. ນີ້ ກໍຊິເລືອກອາລູກາດລອງເບິ່ງ ອາລູກາດນີ້ເອົາ ທານຈິໂຣບໍ່ ຫຼືຕົວໃດດີເນາະ? ເອົາຕົວນີ້ລອງເບິ່ງກ່ອນ ຕາມແອັບພາຍ. ຖ້າຂຶ້ນແບບນີ້ກໍຖືວ່າເປັນການສຳເລັດ ຖືວ່າໄດ້ແລ້ວ. ມາລອງອີກຕົວໜຶ່ງ ເອົາເປັນແອັດຊາຊິນ ຮາຍາບູຊະ ຮາຍາບູຊະນີ້ຈະເອົາເປັນສະກິນ ອານິເມະສະກິນນີ້ ມິນາໂຕະເນາະ. ລອງເບິ່ງ ເອົານີ້ ມິນາໂຕະເບິ່ງ ປັບ ກົດແອັບພາຍຄືເກົ່າ ຖ້າແປັບໜຶ່ງ ປັບ ບາດນີ້ເຮົາລອງມາເຂົ້າເກມເບິ່ງ ມາເບິ່ງຢູ່ໃນເກມວ່າຊິເປັນແນວໃດ. ເຂົ້າໄປຮີໂຣ ອາລູກາດຈັ່ງໃດ ອາລູກາດ ເຂົ້າມາ ມັນຢູ່ໃນຕົວລະຄອນແລກເລີ່ມເລີຍ ຕົວລະຄອນທີ່ວ່າຄລາສສິກແບບນີ້ ຕົວນີ້ ບໍ່ແປກໃຈນະ ເພາະວ່າມັນເປັນພຽງມັອດ ບໍ່ມີສະກິນແມ່ນ ແຕ່ວ່າແທ້ຈິງມັນເຂົ້າແລ້ວ ມັນເປັນພຽງມັອດພາບລວງຕາຂອງເຮົາເທົ່ານັ້ນເອງ ເພາະນັ້ນມັນຈັ່ງບໍ່ໄດ້ຖືກແບນ.